ສະບາຍດີທຸກຄົນຈ້າ, ຕອນນີ້ທຸກຄົນຢູ່ໃນຊ່ອງຈັກກີ້ວີເວີເນາະ. ອີພີນີ້ກໍຈະມາອັບເດດຫ້ອງນ້ຳຈ້າທຸກຄົນ. ຫ້ອງນ້ຳກະມິນິມອລມິນິໃຈຂອງເຮົາເນາະທຸກຄົນເນາະ. ກໍຄືມື້ນີ້ໃຫ້ອັນທາງຊ່າງເພິ່ນມາຕິດຕັ້ງປະຕູເນາະທຸກຄົນເນາະ, ປະຕູຫ້ອງນ້ຳກໍຄືໄດ້ໃສ່ແລ້ວຈ້າ. ອັດເຂົ້າອັດອອກກໍສະບາຍແລ້ວເນາະຕອນນີ້ເນາະ. ປະມານນີ້ແຫຼະທຸກຄົນເນາະ, ຕິດຕັ້ງໄປຢູ່ທີ່ ໄປໃສ່ຫ້ອງນ້ຳ ໄປໃສ່ ບໍ່ເນາະ ເຮົາຊິ ໄປໃສ່ນ້ຳໝົດ ບໍ່ມີນ້ຳແລ້ວ. ປະມານນີ້ແຫຼະທຸກຄົນ, ຫ້ອງນ້ຳເຮົາດ້ານນອກເນາະ, ທາງໃນເຮົາກໍຈະໃສ່ເປັນຊ່ອງລົມ ຊ່ອງລະ 10 ພັນ. ເຮົາເລືອກເອົາລາຍນີ້ທຸກຄົນ, ເລືອກເອົາລາຍນີ້ມາໃສ່ເນາະ. ກໍຈະໃສ່ນ້ຳບາດານ, ນ້ຳປະປາເຮົາຍັງບໍ່ມີ. ປະມານນີ້ແຫຼະທຸກຄົນ, ນ້ຳເຮົາກໍຍັງໃຊ້ບໍ່ໄດ້ພໍປານໃດເນາະ, ເປັນນ້ຳບາດານທີ່ເຈາະຍັງໃຊ້ບໍ່ໄດ້ 100% ເທື່ອ, ຍັງມີເປັນແບບຊາຍຢູ່. ເວລາເຮົາໄດຂຶ້ນມາຈະເປັນຊາຍແບບນີ້ເລີຍທຸກຄົນເນາະ, ເປັນຊາຍແບບນີ້ ຈະປະມານນີ້. ຕອນນີ້ກໍເປັນຊ່ວງແລງ ກໍເລີຍພາກັນມາຫົດນ້ຳຕົ້ນໄມ້ນີ້ແຫຼະທຸກຄົນ, ມາຫົດນ້ຳຕົ້ນໄມ້ເນາະ. ກະອັນນີ້ກໍບັກມ່ວງຂຽວສະເຫວີຍ, ສ່ວນນີ້ກໍທຸກຄົນເປັນບັກບວບແລ້ວເດ້ນີ້, ມີແຕ່ຕຽມຈະເຮັດເຮືອນໃຫ້ມັນເນາະ, ເປັນເຮັດຮາວໃຫ້ມັນ. ອັນນີ້ກໍອີກຕົ້ນໜຶ່ງ, ເສຍດາຍ ເສຍດາຍ. ດຽວເຮົາຈະໃຫ້ທຸກຄົນມາເບິ່ງວ່າເສຍດາຍອີ່ຫຍັງ. ສາມລະດູຄອງຄອຍເນາະ, ມື້ໃດຈະໄດ້ເປັນໝາກ ອໍ ມື້ໃດຈະໄດ້ກິນໝາກມັນນະ. ນັ້ນແຫຼະ ຕອນນີ້ຟ້າກໍຮ້ອງ ຄືຝົນຈະຕົກ. ນ້ຳກໍຍັງບໍ່ໃສເດ້, ຍັງມີດິນຊາຍ ມັນຍັງເປັນດຳໆຢູ່. ໃຜໃສ່ນ້ຳຢູ່ຫ້ອງນ້ຳໝົດ ແມ່. ນີ້ເລີຍ ດຽວພາທຸກຄົນມາເບິ່ງໝາກສີດາພັນກິມຈູຂອງເຮົາ, ກໍຄືຈະມີສອງໜ່ວຍເນາະ ຕິດກັນແບບນີ້ ແລ້ວມັນຈະໄໝ້ ເພາະວ່າມັນແດດແຮງໄໝ້ ຈະເປັນສີຜິວແບບນີ້. ມື້ນີ້ເຮົາແກະອອກມາ ສະພາບຂ້າງໃນ ສະພາບຂ້າງໃນກໍຄືບໍ່ໄດ້ເລີຍ. ຄິດວ່າຈະຫໍ່ດີບໍ່ ຫຼືບໍ່ຫໍ່ເນາະ, ເພາະວ່າເຮົາບໍ່ມີຄວາມຮູ້ໃນດ້ານນີ້ ກໍຈະລອງແບບຫໍ່ແດ່ບໍ່ຫໍ່ແດ່. ໂຕນີ້ກໍຈະປະໄວ້ ເພາະວ່າຫໍ່ຊ່ວງນີ້ອາກາດມັນຮ້ອນ ມັນກໍຈະໄໝ້. ເຮົາບໍ່ໄດ້ເອົາໜັງສືພິມ ຫຼືວ່າເອົາເຈ້ຍມາປົກຂ້າງໃນກ່ອນເນາະ, ເຮົາປົກແບບນີ້ເລີຍ ແລ້ວມັນກໍຈະແບບແດດແຮງ ແລ້ວມັນກໍຈະໄໝ້ຖົງ ແລ້ວກໍແບບອີ່ຫຍັງປະມານນີ້ແຫຼະ. ຄັນໃຜມີຄວາມຮູ້ດ້ານການປູກຕົ້ນໝາກຝຣັ່ງບອກແດ່ເດີທຸກຄົນ. ອີພີນີ້ກໍບໍ່ມີຫຍັງເນາະ, ມາອັບເດດຫ້ອງນ້ຳ ແລ້ວກະມາອັບເດດຕົ້ນໄມ້ເຮົາ. ດຽວຈະພາມາເບິ່ງທາງຫຼັງ. ອັນນີ້ກະຕົ້ນຂ່າເນາະ, ຂ່ານີ້ບໍ່ຫົດນ້ຳກະໃຫຍ່ ນີ້ເນາະ. ດຽວຈະພາໄປເບິ່ງທາງຫຼັງ. ຄືຕົ້ນໝາກກ້ວຍເນາະ, ໝາກກ້ວຍໂຕນີ້ຕອນຕັ້ງເສົາເຮືອນໃໝ່ໆ ຄິດວ່າມັນຈະບໍ່ລອດແລ້ວເດ້, ກໍຄືວ່າໃກ້ມັນເກີນໄປ ມັນຫຍັບອອກໄປເອງມັນ. ເປັນໄປໄດ້ຈັ່ງໃດ? ຫຍັບອອກໄປເອງມັນເດ້, ແຕກອອກມາຄືແຮງງາມເລີຍ. ແຮງກວນເທົ່າໃດແຮງງາມນີ້ແຫຼະເນາະ. ໂຕພຽນຍັງບໍ່ງາມເທົ່າໂຕນີ້. ອັນນີ້ຄືປ່ອຍຕາມມີຕາມເກີດເລີຍເດ້, ຄິດວ່າເອນມັນໄປທາງພຸ້ນລະ. ຕອນແລກຕິດກັນເດ້ ຈຸກັນ, ບໍ່ຄິດວ່າມັນຍ້າຍໄປໄດ້ຈັ່ງໃດກໍບໍ່ຮູ້ເນາະ. ເບິ່ງແມ ເປັນພຸ້ມງາມໆເດ້. ອັນນີ້ໝາກກ້ວຍອີ່ຫຍັງກໍບໍ່ຮູ້, ມັນໃຜຮູ້ຄອມເມັນມາບອກແດ່ວ່າຕົ້ນໝາກກ້ວຍອີ່ຫຍັງ. ໂອ້ ຟ້າຮ້ອງທຸກຄົນ, ຝົນຄືຈະຕົກ. ແຖວນີ້ນະ ອາກາດກໍດີເດ້, ແບບວ່າອາກາດດີ ແບບວ່າດີແລ້ວ ແລ້ວແບບລົມກໍດີ ແລ້ວກໍແບບມັນຈະມັກມີຝົນຕົກຟ້າຮ້ອງ, ແຕ່ກໍອອກຢ້ານໆແດ່ໜ້ອຍໜຶ່ງ. ອ່ະ ໝາກກ້ວຍອີກໜຶ່ງຕົ້ນ ຂ້າງໆຫ້ອງນ້ຳເລີຍ. ໂຕນີ້ກະຕອນແລກກໍວ່າຈະເອົາອອກເນາະ. ສະພາບຖ່າຍຄລິບ ໜ້າບໍ່ແຕ່ງເລີຍ ບໍ່ຊີຣຽສເນາະ, ຄືແບບທຳມະຊາດລົງໂທດໄປເລີຍຈ້ະ. ແມ່ ໂອເຄຈ້ະ ອີພີນີ້ກໍຄືມາອັບເດດຫ້ອງນ້ຳຕົວນີ້ແຫຼະຈ້ະ. ຂໍຕົວລາໄປກ່ອນນະ, ບາຍບາຍ, ພົບກັນໃໝ່ໃນຄລິບໜ້າເດີທຸກຄົນເດີ. ແມ່ໄປຕາກ